ເຮົາບໍ່ມີທາງເອົາຊະນະໃຈຄົນໄດ້ ຖ້າເຮົາໃຊ້ສິລະປະໃນການເວົ້າບໍ່ເປັນ. ຫຼາຍຄັ້ງທີ່ຄົນເຮົາປາດຖະໜາດີ ແຕ່ມັກຈະບໍ່ໄດ້ດີ ເພາະໃຊ້ຄຳເວົ້າບໍ່ມີສິລະປະ, ບໍ່ກໍ່ເກີດກຳລັງໃຈໃຫ້ກັບຜູ້ຟັງ. ຫາກຢາກຍົກໃຈຄົນໄດ້ ຕ້ອງບໍ່ເວົ້າທຸກຢ່າງທີ່ເຮົາຄິດ. ຈົ່ງຄິດໃຫ້ຈົບກ່ອນຈຶ່ງເວົ້າ. ລອງເຂົ້າໄປນັ່ງໃນໃຈຂອງພວກເຂົາເບິ່ງ. ເວົ້າໃນສິ່ງທີ່ເຂົາຢາກຟັງ. ຟັງແລ້ວຕ້ອງມີກຳລັງໃຈຢາກເຮັດໃຫ້. ຍົກໃຈໃຫ້ເປັນ. ທຸກໆຄົນກໍຢາກໄດ້ຍິນຄຳເວົ້າດີໆ, ຄຳທີ່ມັນສົ່ງເສີມກຳລັງໃຈ ແລະ ຄຳເວົ້າດີໆ ມັນກໍເກີດຈາກໃຈທີ່ມີຈິດເມດຕາ. ຫາກເຮົາຮັກ ແລະ ປາດຖະໜາດີຕໍ່ຜູ້ຄົນ, ທຸກຄັ້ງຈະເວົ້າ, ລອງເຂົ້າໄປນັ່ງໃນໃຈເຂົາ. ໃຊ້ຄຳເວົ້ານຸ້ມນວນ, ອ່ອນໂຍນ, ໃຫ້ເຕັມໄປດ້ວຍຄວາມເຫັນອົກເຫັນໃຈ, ທັງເຫັນໃຈເຂົາ ແລະ ເຫັນໃຈເຮົາເຊັ່ນກັນ. ຂໍໂທດໃຫ້ໄດ້, ຂອບໃຈໃຫ້ເກັ່ງ, ຮູ້ຈັກເກງອົກເກງໃຈ, ຄິດເຖິງປະໂຫຍດຕົນ, ປະໂຫຍດທ່ານ. ຄຳເວົ້າໃດທີ່ມັນກໍ່ໃຫ້ເກີດຄວາມເສຍຫາຍ, ທຳລາຍຊີວິດຜູ້ອື່ນ, ຢ່າໃຫ້ມັນຫຼຸດອອກມາຈາກປາກເຮົາ. ລົມປາກມັນຂ້າຄົນໄດ້ ແລະ ມັນຍັງສາມາດສ້າງຄົນໄດ້ເຊັ່ນດຽວກັນ. ເຮົາສາມາດໃຊ້ປາກເຮົາໃຫ້ຄົນຮັກ ຫຼື ໃຫ້ຄົນຊັງໄດ້. ຄຳເວົ້າທີ່ມັນບັ່ນທອນຈິດໃຈ ບໍ່ເຄີຍນຳກຳໄລມາໃຫ້ທັງຜູ້ເວົ້າ ແລະ ຜູ້ຟັງ. ເວົ້າດີເປັນສີແກ່ປາກ, ເປັນມົງຄົນແກ່ໃຈ. ຢາກໃຫ້ຜູ້ອື່ນປະຕິບັດກັບເຮົາແບບໃດ, ຈົ່ງກັບມາປັບທີ່ກາຍ, ວາຈາ, ໃຈຂອງເຮົາເອງ. ອ່ອນນ້ອມຖ່ອມຕົນ, ມີປິຍະວາຈາ, ໃຫ້ຄວາມເຄົາລົບຍົກຍ້ອງ. ເຮົາປະຕິບັດຕໍ່ຜູ້ອື່ນແບບໃດ, ໂຕເຮົາເອງກໍຍ່ອມໄດ້ແບບນັ້ນ.